ຫ້ແລ້ວກໍເລີຍທາໃຫ້ມັນແລ້ວມື້ນີ້. ໂດຍ. ໂດຍ ໂດຍ. ບໍ່ຄືກັນອີກໄດ໋ລຸງ. ຮະ? ໃສ? ເປັນນ້ຳໄມ້ ລຸງຍັງເວົ້າຢູ່. ມັນບໍ່ແມ່ນ ໂຕນີ້ເຂົາປະສົມສີເຂັ້ມ ອັນນີ້ເຂົາປະສົມສີມັນຈາງແນ່ນັ້ນເດ. ບໍ່ແມ່ນນ້ຳໄມ້ບໍ່? ບໍ່ແມ່ນນ້ຳໄມ້ ເບິ່ງແບບນີ້ນະ. ໃສ່ ປະຕູຢູ່ຫັ້ນກໍງາມຄືກັນ. ຮະ? ແຕ່ວ່າແບບນີ້ຊິງາມອີກແບບໜຶ່ງ ແບບອີກເບື້ອງນີ້ກໍຊິງາມອີກແບບໜຶ່ງ. ອັນນີ້ຢູ່ໃນຫັ້ນຂ້ອຍວ່າງາມ. ໃຊ່ ມັນເປັນສີດຽວກັນເລີຍ. ອັນນີ້ສີມັນເຂັ້ມກວ່າເນາະ. ໂດຍ. ຕົວນີ້ນີ້ທາ ແຕ່ປະສົມສີອາດຈະເຂັ້ມກວ່າແດ່ພີ່ນ້ອງເອີຍ. ໂດຍ. ໃຜທາສີ? ຂ້ອຍ. ເຈົ້າທາເອງເລີຍ? ແມ່ນ. ໂອ້ ອັນນີ້ນີ້ຫ້ອງທາງແມ່ເຈົ້ານອນເນາະ ຕົວນີ້ເນາະ. ໂດຍ. ເຈົ້ານອນຢູ່ຝັ່ງທາງລຸ່ມພຸ້ນ. ໂດຍ. ກໍໃຫຍ່ເຕີບຢູ່ເດ້ພີ່ນ້ອງ ເວລາຂັ້ນຫ້ອງແລ້ວກໍ ອັນນີ້ ໂອ້ຍ ຝັນເປັນຈິງແລ້ວບາດນີ້ ຕັ້ງແຕ່ເກີດມາຫາຈະມີຫ້ອງເປັນຂອງຕົວເອງບາດນີ້ເນາະ. ແມ່ນ ໂດຍ. ແຕ່ກີ້ບໍ່ມີເນາະ ປັອບເນາະ. ບໍ່ມີ. ເອົາງ່າຍໆກໍຄືແບບວ່າ ເຮືອນຫຼັງບໍ່ໃຫຍ່ພີ່ນ້ອງເອີຍ ກັບອີກຢ່າງຄົນສະໄໝກ່ອນເພິ່ນບໍ່ມັກກັ້ນຫ້ອງໄວ້. ໂດຍ. ແຕ່ວ່າຄືສະໄໝນີ້ນີ້ເຮັດເຮືອນນີ້ເຂົາເຈົ້າຕ້ອງກັ້ນຫ້ອງໃຜຫ້ອງມັນໄວ້ໂລດ. ແມ່ນ. ມັນຈະເປັນສ່ວນໂຕເດ້. ໂດຍ. ສ່ວນໂຕຫຍັງພີ່ນ້ອງ ແບບວ່າເຮົາຢູ່ເຮົານອນເຮົາກໍສະບາຍ ເຮົາບໍ່ຕ້ອງຢ້ານຫຍັງນະ ເວົ້າງ່າຍໆຊະ. ໂດຍ. ໄປຕີການອນກໍບໍ່ໄດ້ຢ້ານໃຜເວົ້າເດ້. ເອົາແມ່ນເນາະ ເຮົາລັອກຫ້ອງເຮົາໄວ້ແລ້ວກໍສະບາຍໆ. ເຮັດຫຍັງຢູ່ລະຊິ? ໜຶ້ງເຂົ້າ. ໂອ້ຍ ໂດຍ ສະບາຍດີ ສະບາຍດີ ສະບາຍດີ. ໂດຍ ກຳລັງໜຶ້ງເຂົ້າຢູ່. ໃຊ້ເປີດເບິ່ງດູລະ. ໂອ້ ເຂົ້າໄຮ່ບໍ່ຊິ ຫຼືເຂົ້າຫຍັງລູກລະ? ເຂົ້າໄຮ່. ເຂົ້າໄຮ່. ເຂົ້າໄຮ່ມັນຄືຂາວຄືງາມແທ້ວະ. ເອີຍ ຝົນຕົກຕະຫຼອດຕະຫຼອດເລີຍອັນນີ້ນະ. ຊ່າງເພິ່ນເມືອແລ້ວລະ? ເມືອແລ້ວ. ເມືອແລ້ວເນາະ. ເພິ່ນເມືອແຕ່ດົນແລ້ວ? ເມືອມື້ກີ້ນີ້ຝົນຕົກ. ເມືອມື້ກີ້ນີ້. ໂດຍ. ຝົນຕົກເພິ່ນກໍເລີຍເມືອກ່ອນ. ປາ ບໍ່ຢຸດບໍ່ຢ່ອນຫຍັງເລີຍຝົນພີ່ນ້ອງເອີຍ. ໂພດໂພ ຕັ້ງແຕ່ມື້ຄືນນີ້ເດ້ພີ່ນ້ອງ ແລ້ວກໍບໍ່ເຊົາເລີຍເນາະຊິເນາະ. ໂດຍ. ໃຜໄປຫາອາບັງນະ? ຂ້ອຍ. ເຈົ້ານະ? ໂດຍ. ໄປກັບໃຜລູກ? ນ້ອງຂ້ອຍ. ອໍ ໂດຍ ໂດຍ. ໄປຫາກັບນ້ອງ. ໄປຫາທາງໃດນີ້ນະ? ຝັ່ງພຸ້ນບໍ່? ໂດຍ. ມັນກໍພໍໄດ້ກິນຢູ່ເນາະຊິເນາະ. ໂດຍ. ເອີຍ ປັອບໄປໃສຊະນີ້ນະ? ຢູ່ເຮືອນ. ບໍ່ ປັອບຢູ່ເຮືອນ. ຜັກຫຍັງເຮີຍນີ້ຊິ? ໃຜເອົາມາ? ແມ່ເຈົ້າເອົາມາ. ຜັກໄຊ ຫຼືວ່າຜັກມະລະຫັ້ນແຫຼະພີ່ນ້ອງເນາະ. ກິນບໍ່ນາງຂະໜົມ? ມາພີ້ ຄັນກິນມາພີ້ ມາພີ້. ໂດຍ ບໍ່ເຫັນໜ້າອ້າຍປັອບ ອ້າຍປັອບບໍ່ກິນດອກ ອ້າຍປັອບນີ້ເບິ່ງຄັກໆແລ້ວ. ປັອບ ຢູ່ເຮືອນຢູ່ບໍ່ວະ? ນຶກວ່າບໍ່ຢູ່ເຮືອນນະ. ກຳລັງກວດເຮືອນຢູ່ບໍ່ເຮີຍ? ໂດຍ ໃສ່ລະ ໃນຕະກ້າລົດລູກລະ. ໂດຍ ຊີມເບິ່ງດູ ແຊບບໍ່ ຫຼືບໍ່ແຊບ? ເຮືອນເຈົ້າຢູ່ກັນຈັກຄົນເກາະ? ເຮືອນຂ້ອຍ. ໂດຍ. ເຈັດຄົນ. ເຈັດຄົນ. ພໍກັນກິນຢູ່ບໍ່ວະ? ໂດຍ. ພໍບໍ່? ພໍ. ພໍບໍ່? ພໍຢູ່ ໄຄຢູ່ດອກຊັ້ນພີ່ນ້ອງເອີຍ. ພໍດີວ່າອ້າຍເພິ່ນຝາກມາແຕ່ວຽງພີ່ນ້ອງເອີຍເນາະ. ອາກາດມັນຊື້ນ ຝົນມັນຕົກຕະຫຼອດ ແລ້ວເຮົາສັ່ງເຄື່ອງມາແຕ່ວຽງ ແລ້ວມັນຝາກມານຳອະນຸສິດ ຫຼືວ່າຝາກມານຳອັນນີ້ແຫຼະ ມັນກໍເລີຍແບບວ່າເຮັດໃຫ້ຂະໜົມມັນຢາກອັນນີ້ແດ່ ແຕ່ວ່າມັນບໍ່ແມ່ນວ່າຈັ່ງໃດ. ແຊບບໍ່ເຮີຍ? ແຊບ. ແຊ ຊບຢູ່ເນາະ. ມາກໍຫຼາຍຢູ່ແຫຼະ 200 ກ້ອນ ເພິ່ນກໍຈະວ່າແບ່ງໆກັນໄປ. ເຮັດຫຍັງນະ? ບໍ່ ເອີຍ ປັອບເຮັດຫຍັງຢູ່ເທິງນະ? ບໍ່ຮູ້ ບໍ່ຮູ້ຄືກັນ. ໂອ້ຍ ຄວັນກຸ້ມ ກຸ້ມຢູ່ກວດເຮືອນເວີຍນະ. ໃສ່ ເອົາມາດູກ້ອນໜຶ່ງລູກລະ ມາກ້ອນໜຶ່ງ ກ້ອນໜຶ່ງ. ຊິໃຫ້ປັອບຊີມ. ຢ່າຟ້າວກວດເດີເຮືອນນະເດີ. ຂຶ້ນໄປຫາກ່ອນນາ ເຫັນວ່າກໍດີ. ຮະ? ໂດຍ. ສະບາຍດີເດີ. ໂດຍ ສະບາຍດີ. ເອົາ ຊີມເບິ່ງ. ຍັງບໍ່ແຫ້ງ. ຮະ? ຍັງບໍ່ແຫ້ງ. ຍັງບໍ່ແຫ້ງບໍ່? ໂດຍ. ໂຕນີ້ເຈາະເປັນຫຍັງ? ເຈາະເປັນຫຍັງ? ຜິດ ເຈາະຜິດບໍ່ນີ້ນະ? ບໍ່ຮູ້ຄືກັນ. ໜ້າຈະເຈາະຜິດຫັ້ນແຫຼະ. ໂດຍ. ມັນຍັງບໍ່ແຫ້ງພີ່ນ້ອງເອີຍ. ໃຜຊື້ມາໃຫ້ນະ? ຮະ? ໃຜຊື້ປະຕູມາໃຫ້? ປະຕູໂຕນີ້ແມ່ນທາງບ່າວບຸນສາລະວັນ. ໂອ້. ໂດຍ. ໂດຍ ໂດຍ. ປະຕູຫ້ອງນອນຢູ່ໃນບ່າວບຸນ ບ່າວສຽງ. ໂອ້ ໃສ່ເບິດລະ? ໃສ່ເບິດແລ້ວ. ແລ້ວ ແລ້ວບໍ່ນີ້ນະ? ໂດຍ. ຮຽບຮ້ອຍເບິດແລ້ວບໍ່? ແມ່ນ. ຊ່າງເພິ່ນອັນວ່າເກັບຂອງເມືອແລ້ວບໍ່? ໂດຍ. ໝາຍຄວາມວ່າສຳເລັດເສັດສິ້ນຮຽບຮ້ອຍແລ້ວ? ໂດຍ. ໂອ້ ໂດຍ ໂດຍ ໂດຍ. ເວົ້າງ່າຍໆກໍຄືແລ້ວມື້ນີ້ເລີຍ? ໂດຍ. ມື້ສຸດທ້າຍມື້ນີ້ເນາະ. ປະຕູຫ້ອງນອນກໍທາແລ້ວ? ທາເບິດແລ້ວ. ເມັດປະມານ ແຊບຢູ່ບໍ່ປັອບ? ແຊບ. ແຊບກໍດີໃຈແລ້ວພີ່ນ້ອງເອີຍ. ຜູ້ໃດເຮັດ? ລຸງສັ່ງມາແຕ່ວຽງຈັນ. ແມ່ນເຫລອ? ໂດຍ ທາງອ້າຍເພິ່ນ ອ້າຍຮັກລຸງຫັ້ນແຫຼະ ເພິ່ນສັ່ງມາແຕ່ວຽງ. ອໍ ແຊບເດ້ລຸງ. ແມ່ນບໍ່? ໂດຍ. ເພິ່ນສັ່ງມາແຕ່ວຽງແລ້ວ ບັດນີ້ແຫຼະ ມັນວ່າອາກາດມັນຊື້ນແດ່ນ້ອງເອີຍ ມາແລ້ວລຸງບັດຝົນຕົກພີ່ນ້ອງເອີຍ ມາແລ້ວມັນເສຍດາຍນະ ແບບວ່າອາກາດມັນຊື້ນນະ ອາກາດມັນເຂົ້າໄປນະ ປັອບ ມັນເຮັດໃຫ້ມັນຢາກຂຶ້ນ ໂຕທີ່ມັນ ອັນວ່າ ນັ້ນນະ ມັນຢາກ ເຂົາເອີ້ນວ່າ ມັນບໍ່ແມ່ນເຊື້ອລາດອກ ບໍ່ແມ່ນຫຍັງແຫຼະ ແຕ່ວ່າມັນ ທີ່ຈິງຂະໜົມມັນເກັບໄດ້ຕັ້ງເປັນອາທິດພຸ້ນນະ ອາທິດກວ່າພຸ້ນ. ອັນນີ້ຫາແຕ່ຝາກມາ ຫາແຕ່ໄດ້ສາມມື້ສີ່ມື້ໜຶ່ງ. ອັນນີ້ນະ ລຸງໄປເອົາອະນຸສິດມື້ເຊົ້ານີ້ ເຂົາເຈົ້າມາຮອດບ້ານດົງນີ້ ເຂົາເຈົ້າກໍບໍ່ໂທມາບອກລຸງແຕ່ມື້ວານນີ້ເດ້. ມາແຕ່ມື້ວານນີ້ກໍຊິໄດ້ແບ່ງຫຼາຍຢູ່ດອກ ແຕ່ວ່າຄືເວົ້າແຫຼະພີ່ນ້ອງເອີຍ ຝົນຕົກໄປໃສກໍບໍ່ໄດ້ເນາະ ປັອບເນາະ. ໂດຍ. ຕົກໂພດຕົກໂພ ໂອ້ຍ ພີ່ນ້ອງເອີຍ ເຮັດຫຍັງບໍ່ເປັນເລີຍ. ອັນນີ້ເມື່ອກີ້ກໍຕົກແຮງບັກຄັກ. ເມື່ອກີ້ນີ້ກໍ ໂອ້ຍ ຄືບໍ່ຕົກນ້ຳໄວ້ກິນນາງບໍ່? ຢູ່ບ້ານຕົກໄວ້ຢູ່ບໍ່? ຕົກນ້ຳກິນ ອັນວ່າ ໃສ່ຢູ່ໃນຕຸກໃຫຍ່. ໂດຍ. ໂດຍ. ມັນຊິດີກວ່ານ້ຳເຮົາກິນ ນ້ຳໃນຄອງ ໃນຫ້ວຍ ໃນໜອງຫັ້ນນະ ແບບວ່າມັນຊິດີກວ່າອັນນີ້. ຮຽບຮ້ອຍແລ້ວເນາະນາງເນາະ. ແມ່ນ. ໂອ້ຍ ເຫັນບໍ່? ອາໂກຍ ພີ່ນ້ອງເອີຍ ເປັນລາຍມື ເປັນລາຍມືບໍ່? ໃສ່ພີ່ນ້ອງບາດນີ້ນີ້ ບອກແລ້ວ. ໂອ້ຍ ພຸ້ນນະ ເບິ່ງແດ່ ທາໃໝ່ແມ່. ບໍ່ເປັນຫຍັງ ທາແຫ້ງແລ້ວຊິທາອີກບາດໜຶ່ງ. ຮະ? ບໍ່ເປັນຫຍັງ ທາແຫ້ງ ແຫ້ງແລ້ວຄ່ອຍຊິທາອີກບາດໜຶ່ງ. ໂດຍ ນີ້ເດ້ ເປັນລາຍມື ສາມນິ້ວເປີເຈີໄດ້ພີ່ນ້ອງເອີຍ. ນ້ອງບອກຢູ່ມັບໆ ກໍຍັງບໍ່ຟັງ ລືມ ບໍ່ແມ່ນບໍ່ຟັງດອກ. ໂດຍ. ຫາແຕ່ໃສ່ມື້ນີ້ບໍ່ນີ້ນະ? ໂດຍ ຫາ ອັນນີ້ເຂົາເຈົ້າໃສ່ມາແຕ່ວານນີ້ແລ້ວ ແຕ່ເຮົາຫາກະທາສີມື້ນີ້ ເພາະວ່າຍັງບໍ່ມີສີ. ເພິ່ນຊື້ສີມາໃຫ້ແລ້ວກໍເລີຍທາໃຫ້ມັນແລ້ວມື້ນີ້. ໂດຍ. ໂດຍ ໂດຍ. ບໍ່ຄືກັນອີກໄດ໋ລຸງ. ຮະ? ໃສ? ເປັນນ້ຳໄມ້ ລຸງຍັງເວົ້າຢູ່. ມັນບໍ່ແມ່ນ ໂຕນີ້ເຂົາປະສົມສີເຂັ້ມ ອັນນີ້ເຂົາປະສົມສີມັນຈາງແນວນີ້. ບໍ່ແມ່ນນ້ຳໄມ້ບໍ່? ບໍ່ແມ່ນນ້ຳໄມ້ ເບິ່ງເບື້ອງນີ້ນະ. ໃສ່ ປະຕູຢູ່ຫັ້ນກໍງາມຄືກັນ. ຮະ? ແຕ່ວ່າແບບນີ້ຊິງາມອີກແບບໜຶ່ງ ແບບອີກເບື້ອງນີ້ກໍຊິງາມອີກແບບໜຶ່ງ. ອັນນີ້ຢູ່ໃນຫັ້ນຂ້ອຍວ່າງາມ. ໃຊ່ ມັນເປັນສີດຽວກັນເລີຍ. ນີ້ລູກ ເປັນ ອັນນີ້ສີມັນເຂັ້ມກວ່າເນາະ. ໂດຍ. ໂຕນີ້ນີ້ທາປະສົມສີ ອາດຈະເຂັ້ມກວ່າແດ່ພີ່ນ້ອງເອີຍ. ໂດຍ. ໃຜທາສີ? ຂ້ອຍ. ເຈົ້າທາເອງເລີຍ? ແມ່ນ. ໂອ້ ອັນນີ້ນີ້ຫ້ອງທາງແມ່ເຈົ້ານອນເນາະ ໂຕນີ້ເນາະ. ໂດຍ. ເຈົ້ານອນຢູ່ຝັ່ງທາງລຸ່ມພຸ້ນ. ໂດຍ. ກະໃຫຍ່ເຕີບຢູ່ເດ້ພີ່ນ້ອງ ເວລາຂັ້ນຫ້ອງແລ້ວກະ ອັນນີ້ ໂອ້ຍ ຝັນເປັນຈິງແລ້ວບາດນີ້ ຕັ້ງແຕ່ເກີດມາຫາແຕ່ມີຫ້ອງເປັນຂອງຕົວເອງບາດນີ້ເນາະ. ແມ່ນ ໂດຍ. ແຕ່ກີ້ບໍ່ມີເນາະ ປັອບເນາະ. ບໍ່ມີ. ເອົາງ່າຍໆ ກໍຄືແບບວ່າ ເຮືອນຫຼັງບໍ່ໃຫຍ່ພີ່ນ້ອງເອີຍ ກັບອີກຢ່າງຄົນສະໄໝກ່ອນເພິ່ນບໍ່ມັກກັ້ນຫ້ອງໄວ້. ໂດຍ. ແຕ່ວ່າຄືສະໄໝນີ້ນີ້ເຮັດເຮືອນນີ້ເຂົາເຈົ້າຕ້ອງກັ້ນຫ້ອງໃຜຫ້ອງມັນໄວ້ໂລດ. ແມ່ນ. ມັນຈະເປັນສ່ວນໂຕເດ້. ໂດຍ. ສ່ວນໂຕຫຍັງພີ່ນ້ອງ ແບບວ່າເຮົາຢູ່ເຮົານອນເຮົາກໍສະບາຍ ເຮົາບໍ່ຕ້ອງຢ້ານຫຍັງນະ ເວົ້າງ່າຍໆຊະ. ໂດຍ. ໄປຕີລັງການອນກໍບໍ່ໄດ້ຢ້ານໃຜເວົ້າເດ້. ເອົາແມ່ນເນາະ ເຮົາລັອກຫ້ອງເຮົາໄວ້ແລ້ວກໍສະບາຍໆ. ເອົາ ພີ່ນ້ອງເອີຍເນາະ ແລ້ວເປັນທີ່ຮຽບຮ້ອຍແລ້ວເນາະ. ໂດຍ. ຊ່າງເພິ່ນກະ ລືມເອົາພາເຂົ້າລົງ. ລືມເອົາພາເຂົ້າລົງ. ໄດ້ຫຍັງໃຫ້ຊ່າງກິນ? ມື້ນີ້ແບບປາເຮົາອົບບໍ່ ຫຼືວ່າແນວໃດ ເຮົາ ແກງໃສ່ໜໍ່ໄມ້ສົ້ມບໍ່? ແມ່ນ ແມ່ນ. ແມ່ນບໍ່? ໃສ່ໜໍ່ໄມ້ສົ້ມບໍ່? ໂດຍ. ແກງປາໃສ່ໜໍ່ໄມ້ສົ້ມ. ໂດຍ. ນະ ໂຕນີ້ນະສີຄືກັນບໍ່ນາງ ໂຕນີ້ກະ? ຄືກັນ ໜ້າມັນກໍຄ້າຍໆເປັນສິລະປະພຸ້ນ. ເຢ້ ນ້ອງພີມ. ໂດຍ ເອົາຫ້ອງນີ້ ໂອ້ຍ ເບິ່ງທາສີກໍຮູ້ເລີຍນະພີ່ນ້ອງເອີຍ ວ່າສອງມາດຕະຖານ. ຫ້ອງຕົວເອງຢູ່ ວ່າອັນວ່າ ທາແບບເຂັ້ມເລີຍນະ ແບບວ່ານີ້ເລີຍນະ. ອາດຈະຢູ່ຫ້ອງນີ້ເນາະນາງເນາະ. ໂດຍ. ຢູ່ຝັ່ງແຫ້ງແລ້ວຕອນນີ້. ທາງນີ້ຊິເປັນທາງອັນຫຼັງບ້ານ ທາງເຮືອນຍ່າເພິ່ນ ພີ່ນ້ອງເອີຍ. ໂດຍ. ຝົນຕົກໄປໃສມາໃສບໍ່ໄດ້ເດ້ເນາະ ປັອບເນາະ ໂພດໂພອີ່ຫຼີເນາະນາງເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ງຶດງໍ້ໂພດອີ່ຫຼີເດ້ພີ່ນ້ອງເອີຍ. ເຮັດຫຍັງນີ້ ອັນນີ້ໂຕະໄວ້ອັນວ່າໃສ່ເຄື່ອງແຕ່ງໜ້າ. ໂດຍ. ໄວ້ວາງຂອງ. ໃຜໃຫ້ ພໍ່ຊ່າງເຮັດໃຫ້ບໍ່? ໂຕກໍເອົາມັນຍາວກວ່ານີ້ໜ້ອຍໜຶ່ງແດ່. ພໍແລ້ວຕິ? ຂ້ອຍບໍ່ຮູ້. ຮະ ມັນຢາກສັ້ນໂພດ. ຂ້ອຍບໍ່ຮູ້ວ່າພໍ່ຊ່າງເພິ່ນເຮັດ. ເພິ່ນເຮັດເອງເພິ່ນບໍ່? ຕອນແລກໆຂ້ອຍບອກວ່າຢາກໄດ້ ແລ້ວພໍ່ຊ່າງເພິ່ນບອກວ່າໂດຍ ແລ້ວຂ້ອຍລືມໄປເລີຍ. ແລ້ວທີນີ້ຫັ້ນ ມາເຊົ້ານີ້ຫັ້ນ ຂ້ອຍໄປຊື້ປານິນຫັ້ນມາເຮັດກິນ ແລ້ວກໍຊື້ຟອງນ້ຳ ເພາະວ່າທາງພໍ່ຊ່າງເພິ່ນບອກວ່າຊິໃຫ້ໄປຊື້ຟອງນ້ຳເດ້ ເພາະວ່າເຂົາຊິກໍ່ຢູ່ຕາລ່າງຫັ້ນ. ໂອ້. ຂ້ອຍກໍບໍ່ຢາກໄປຄືກັນ ແຕ່ວ່າພໍ່ຊ່າງເພິ່ນຢາກໄດ້ ແຖມຝົນຕົກຕອນເຊົ້າ. ໂດຍ. ຂ້ອຍກໍເລີຍໄປ. ໄປຄືນີ້ເມືອແຕ່ຫັ້ນນະ ຂ້ອຍຂຶ້ນເຮືອນ ຂ້ອຍເຫັນແລ້ວ. ແລະໄດ້ຍິນເຂົາເຈົ້າ ຂ້ອຍບອກວ່າຢາກໄດ້ຕັ່ງນ້ອຍໆຈັ່ງຊີ້ເດ້ ເພິ່ນບອກພຸ້ນໄປເຮັດຕັ່ງຢູ່ຕາລ່າງຫັ້ນບັກໃຫຍ່ໆ. ຊິໄດ້ຕັ່ງນັ່ງຢູ່ເທິງພີ້. ນີ້ຕັ່ງນັ່ງນີ້ເດ້. ເຈົ້າວ່າຢາກໄດ້ຕັ່ງນ້ອຍໆ ຊໍເຈົ້ານະ. ໂດຍ. ເຮີ້ຍໆໆ ທາງລຸ່ມພີ້ ອານາງ ເອົາອອກທາງລຸ່ມພີ້. ໃສ ບໍ່ແຕກດອກ. ອໍ ລາວລົງໄປເຮັດຕັ່ງອັນຕຽງນັ່ງຢູ່ຂ້າງລ່າງພຸ້ນ. ໂດຍ. ໂຕບອກລາວວ່າໃຫ້ອັນນີ້ຢູ່ພີ້. ໂດຍ. ເອົາ ແລ້ວເພິ່ນຂຶ້ນໄປລົງໄປເຮັດຢູ່ຂ້າງລ່າງພຸ້ນ ເຈົ້າຢາກໄດ້ຕັ່ງນ້ອຍໆມານັ່ງຢູ່ນີ້. ໂດຍ. ເພາະວ່າເຮົາບອກກັບອາຈານລາວ ອາຈານລາວກໍມາເຮັດຕັ່ງນ້ອຍໆຢູ່ນີ້ ຄືຊິຄັກນ້ອງປັອບ ເພິ່ນເລີຍບອກວ່າ ພໍ່ປູ່ເຮັດຕັ່ງແນ່ໆ ຕັ່ງນ້ອຍໆຢູ່ນີ້ ເພິ່ນບອກພຸ້ນ ເຂົາເຈົ້າໄປເຮັດຢູ່ຕາລ່າງເຮືອນ ຕັ່ງບັກໃຫຍ່. ໂດຍ. ໄມ້ເຂົາເຈົ້າກົບຄັກອີ່ຫຼີເດີ ເພິ່ນມາພຽງຄັກອີ່ຫຼີ. ມີແຕ່ວ່າ ຄັນວ່າແບບນີ້ເນຍ ເອົາທີ່ນອນມານອນເອົາ ບໍ່ຕ້ອງເອົາໃສ່ຕຽງກໍໄດ້ ຄັນຕຽງນີ້ມັນຊິແຄບໂພດນະໄງ. ໂດຍ. ຕຽງ ຄັນສົມມຸດເຮົາຕຽງນອນໃສ່ຕຽງນອນເນາະ. ໂດຍ. ມັນແຄບໂພດ ຫ້ອງມັນບໍ່ໃຫຍ່ປານໃດ ມັນຕ້ອງຫ້ອງ ໂດຍ ມັນຕ້ອງໃຫຍ່ກວ່ານີ້ໜ້ອຍໜຶ່ງ. ຄັນວ່າຊິໃສ່ຕຽງຫັ້ນນະ ຄັນຊື້ຕຽງມານີ້ຕ້ອງເອົາໄວ້ທາງນອກພີ້ແຫຼະ. ໂດຍ. ມາໄວ້ທາງນອກພີ້ກະພໍດີເຂົາເຈົ້າຍ່ອງ ເດັກນ້ອຍຂຶ້ນມາ ໃຜກະໂດດຂຶ້ນຕຽງ ໃຜກະໂດດຂຶ້ນຕຽງ ໝຸ່ນໝົດແລ້ວເຮີ້ຍ. ຄັນໄວ້ໃນຫ້ອງເຮົາເອງນະ ໄຄແນ່. ກຳລັງກວດເຮືອນຢູ່. ໂດຍ. ໂດຍ. ເອົາ ພີ່ນ້ອງເອີຍເນາະ ລຽບຮ້ອຍແລ້ວເຮືອນນ້ອງປັອບ. ບາດທີນີ້ຂຶ້ນມື້ໃດລະນາງ? ຫຶ? ຍັງບໍ່ຮູ້ຄືກັນ. ບໍ່ຮູ້ຄືກັນ ໝາຍຄວາມວ່າງົບປະມານບໍ່ມີ. ໂດຍ. ເວົ້າຕົງໆເລີຍ ເວົ້າງ່າຍຊະ. ທາງທີມງານເພິ່ນເວົ້າແນວໃດຊະ? ເພິ່ນບໍ່ໄດ້ບອກບໍ່ໄດ້ແຈ້ງບໍ່ນ້ອງ? ເພິ່ນບອກວ່າຊິລົມທາງທີມງານຕອນ ວ່າຊິລົມ ຂຶ້ນມື້ໃດໂດຍ ວ່າຊິລົມກັນໃຫ້ມັນຕົກມັນແຕກກັນນະ ຊິມາແຈ້ງເຈົ້າເນາະ. ໂດຍ. ວ່າຊິຂຶ້ນມື້ໃດ ວ່າຊິຢູ່ມື້ໃດເນາະນາງເນາະ. ໂດຍ. ໂດຍ ຂຶ້ນມາຢູ່ເຮືອນນີ້ ຄັນວ່າສົມມຸດວ່າໃຜຢາກນອນເຮືອນເກົ່າຢູ່ກໍນອນເນາະ. ໂດຍ. ແຕ່ວ່າໄປແຕ່ງກິນຢູ່ເຮືອນພຸ້ນບັດນີ້. ໂດຍ. ໂດຍ ແຕ່ມານອນຢູ່ພີ້ກໍວິດຢູ່ດອກພີ່ນ້ອງເອີຍ. ເຮືອນໂຕມີຈັກຄົນນະ ປັອບ? ປະມານເຈັດຄົນ. ເຈັດຄົນ. ໂດຍ ແຕ່ບາງເທື່ອນ້ອງກໍ ບາງເທື່ອກໍໄປນອນນຳຍ່າ ນຳຂ້ອຍນີ້. ໂດຍ ເຈັດຄົນກະວິດຢູ່ດອກພີ່ນ້ອງເອີຍ. ອັນນີ້ຫ້ອງ ມີເຮືອນຫຼັງງາມກໍຄືຊິມານອນເຮືອນເຈົ້າຂອງເອງ. ໂດຍ ມີເຮືອນຕົວເອງແລ້ວກໍຊິມານອນຢູ່ພີ້ບັດນີ້ເນາະ. ໂດຍ ແຖມນ້ອງຂ້ອຍຫັ້ນເປັນຜູ້ຊາຍຄືກັນ ເພິ່ນດຸ ແບບເພິ່ນ ເຮົາບໍ່ຢູ່ເຮືອນຈັ່ງຊີ້ ເພິ່ນຂຶ້ນເຮືອນແລ້ວເພິ່ນຊິເກັບກວາດ. ຜູ້ຊາຍ ອັນຄົນຕົວນ້ອຍບໍ່ ຫຼືວ່າຕົວຄົນຕິດເຈົ້າ? ບໍ່ແມ່ນ ອີກຕິດນ້ອງຂ້ອຍ ຕິດນ້ອງສັງ ເປັນນ້ອງສິນ. ອໍ. ເພິ່ນຂຶ້ນມາຈັ່ງຊີ້ ເພິ່ນເຫັນແລ້ວເພິ່ນ ເກັບ ເພິ່ນເກັບກວາດ. ມາທີ່ນີ້ເນຍ ເທພື້ນໄດ້ຊະນະ. ເທພື້ນຫັ້ນກະຖ້າໃຫ້ຝົນແບບຢຸດກ່ອນລະຈຶ່ງແດດ ສັ່ງແຮ່ ໜຶ່ງ ແມ່ນ ສັ່ງແຮ່ສັ່ງຊາຍມາເນາະ. ໂດຍ. ໃສ່ພີ່ນ້ອງເນາະ ລົດຍັງຂຶ້ນບໍ່ໄດ້. ເອົາກ້ອຍ ອັນນີ້ກໍທາຢູ່ນີ້ບໍ່ ນີ້ກໍໄດ້. ແມ່ນ. ເອົາແລ້ວ ປັອບນີ້ວາງຢາກັນຕະຫຼອດເລີຍບໍ່ນີ້ ນີ້ມື້ນີ້ພີ່ນ້ອງເອີຍ. ອັນນີ້ນີ້ຍັງບໍ່ໄດ້ແຫ້ງເລີຍນີ້ນະ ຢ່າໄປບາຍເດ້ເຮີ້ຍ. ໂອ້ຍ ຈັບໝ່ອງໃດກໍມີແຕ່ສີມື້ນີ້ ຄົນດຸ ເວົ້າກັບຄົນດຸພີ່ນ້ອງເອີຍ. ມີແຕ່ສີຕິດ ໂອ້ຍເນາະ. ຂ້ອຍແຮ່ງເຕັມລູກ. ຮະ? ເລື່ອງນີ້ຕິດ ຂ້ອຍລ້າງນ້ຳກໍບໍ່ອອກແລ້ວ. ລ້າງບໍ່ອອກແລ້ວນາງເອີຍ ສີ ຖືກນ້ຳປຸບນີ້ມີແຕ່ຕິດເຮົາເລີຍແລ້ວບາດນີ້ນະ. ແມ່ນ ວ່າເຮົາຂຶ້ນ ເຮົາຢຽບ ເຮົາຢຽບພຸ້ນ. ເພາະວ່າມັນຍັງບໍ່ແຫ້ງ. ເອົ້າ ມັນທັນໄດ້ແຫ້ງບໍ່ຊັ້ນນະ? ໂດຍ ຍັງ ບໍ່ທັນໄດ້ແຫ້ງ ຄືພາກັນຂຶ້ນ. ບໍ່ ໂຕເທິງນີ້ແຫ້ງແລ້ວ ແຕ່ວ່າໂຕນີ້ເຂົາເຈົ້າຫາກະ ອໍ ຫາແຕ່ປາດ. ໂດຍ ຫາກະປາດ. ປາດໄປທີນີ້ບັດຖືກຝົນເນາະເຮີ້ຍເນາະ. ໂດຍ. ຝົນກໍໂພດວ່າຝົນອີ່ຫຼີພີ່ ເມື່ອກີ້ນີ້ແຮງບັກຄັກ ສຸດຍອດ ເມື່ອກີ້ນີ້ ໂອ້ຍ ມື່ນຫູມື່ນຕາບໍ່ຂຶ້ນເລີຍພີ່ນ້ອງເອີຍ. ລຸງວ່າຝົນແດ່ກໍມາຫານ້ອງປັອບເລີຍ ເອົາຂະໜົມມາແບ່ງໃຫ້ທັງນ້ອງໆເພິ່ນກິນນຳແດ່ພີ່ນ້ອງ ເພາະວ່າທັງອ້າຍລາວເອົາຝາກມາໃຫ້ກິນເນາະ. ໂດຍ. ແຊບຢູ່ເນາະປັອບເນາະ. ແຊບ. ເສຍດາຍ ຍັງເວົ້າຢູ່ ໂອ້ຍ ຄັນຝົນບໍ່ຕົກນີ້ ມັນ ອາກາດມັນບໍ່ຊື້ນ ມັນຊິເກັບໄວ້ໄດ້ຫຼາຍມື້ຢູ່ ແຕ່ວ່າອັນນີ້ເນຍ ມາແບ່ງກັນກິນຫຼາຍຄົນນະພີ່ນ້ອງເອີຍເນາະ. ມີໃຜແດ່ເຂົ້າມາຫາມື້ນີ້? ອໍ ມີຫຼາຍຄົນຢູ່. ເຂົາ ບ່າວຍາວມາຫາຢູ່ບໍ່? ໂດຍ ເຂົ້າມາຢູ່. ບ່າວຍາວເຂົ້າມາແລ້ວເນາະ. ໂດຍ ເຂົ້າມາແລ້ວ. ໂດຍ ໂດຍ ບ່າວບຸນບ້ານປ່າ. ໂດຍ ອາຈານລາວມາຍັງ? ມາແລ້ວ. ເອົ້າ ລຸງຫວາດກໍເຂົ້າມາແລ້ວ. ຍັງຕິ ເຂົ້າມາແລ້ວ ແມ່ນເຂົ້າມາແລ້ວ. ນະ ເພາະວ່າລຸງມາຊ້າກວ່າໝູ່. ໂດຍ. ມາຊ້າ ໃຄກວ່າບໍ່ມາຢູ່ເດ້ພີ່ນ້ອງເນາະ. ບ່າວເພິ່ງກໍມາ ບ່າວຈັນກໍມາເທື່ອ. ອ່ະ ຕາມນັ້ນແຫຼະພີ່ນ້ອງ ມີແຕ່ວ່າດີໃຈນຳນ້ອງເພິ່ນ ໄດ້ເຮືອນໄດ້ຊານແລ້ວເປັນທີ່ຮຽບຮ້ອຍແລ້ວເນາະ ປັອບເນາະ ບັດນີ້ເນາະ. ມີແຕ່ວ່າຖ້າທີມງານຫາລືກັນກ່ອນພີ່ນ້ອງ ວ່າເພິ່ນຊິຂຶ້ນເຮືອນໃຫ້ນ້ອງມື້ໃດ. ໂດຍ. ແຕ່ເພິ່ນເວົ້າວ່າເພິ່ນຊິປຶກສາກັນມື້ແລງນີ້ເນາະນາງເນາະ. ໂດຍ. ປຶກສາກັນແລ້ວກໍຊິມາແຈ້ງຂ່າວແຈ້ງຄາວນ້ອງເພິ່ນວ່າຊິ ໂດຍ ຂຶ້ນມື້ໃດພີ່ນ້ອງເອີຍ. ອັນນີ້ກະຄອງນ້ຳແລ້ວນີ້ ເວລານ້ຳ ເອົານ້ຳນັ້ນມັນໄຫຼມາໃສ່ປັອບນັ້ນນະ ໄຫຼມາແຕ່ພຸ້ນບໍ່? ແມ່ນ. ມັນນູນຢູ່ພຸ້ນເນາະນ້ອງເນາະ. ໂດຍ. ມັນນູນຢູ່ພຸ້ນ ເວລາມັນຝົນຕົກມານະ ມັນໄຫຼລົງພີ້. ແມ່ນ. ໄຫຼຜ່າເຮືອນລົງມາພີ້ບໍ່? ໂດຍ. ບໍ່ໄດ້ງ່າຍປານໃດເດ້ພີ່ນ້ອງເອີຍນີ້ນະ ຕັ້ງໜ້ອຍເພື່ອເພິ່ນຊິເທພື້ນກໍຕ້ອງໃຊ້ເວລາເຫິງເຕີບນີ້. ແມ່ນ. ໂດຍ. ຈັກຊິກັບອອກທາງໃດ ປັອບເອີຍ ບັດນີ້ສົງໄສຊິໄດ້ເມືອອອກທາງເກົ່າພຸ້ນແຫຼະ ລຸງເບິ່ງແລ້ວ. ທາງເກົ່າຫັ້ນແລ້ວ ທາງນີ້ມື່ນກວ່າທາງຫັ້ນຢູ່. ແມ່ນບໍ່ນະ? ແມ່ນ. ໂດຍ. ໂອ້ ໄອ້ຊີໄດ້ຂະໜົມກັນແລ້ວ ໄປເລີຍ ໜຶ້ງເຂົ້າວ່າຊັ້ນວ່າ. ລາວໄປຫາໜໍ່ໄມ້ມາບໍ່ນາງນະ? ແມ່ນ ໄປຫາໜໍ່ໄມ້. ດຸຂະໜາດເລີຍຜູ້ນ້ອຍໆນະ. ຊີ ຊບຢູ່ບໍ່ຂະໜົມນະເຮີ້ຍ? ພີ່ເອີຍ. ໄປທາງໃດລະ? ບໍ່ວ່າ ໄປນັ້ນບໍ່? ໂດຍ. ເອີ ຍັງຢູ່ເຮືອນຍ່າພຸ້ນຈັກບໍ່? ແມ່ນ ຢູ່ເຮືອນນ້າບ່າວ. ຮະ? ເຮືອນຍ່າບໍ່? ແມ່ນ. ເອີ ເພິ່ນເອົາຂະໜົມໄປໃຫ້ອັນວ່າເຂົາເຈົ້າກິນບໍ່ຈັກ? ປັນກັນກິນ. ໂອ້ຍ ປຽກຝົນພີ່ນ້ອງເອີຍ ຈັກຊິວ່າແນວໃດ ຝົນຕົກຝົນລິນມາກະ ໄປໃສມາໃສລຳບາກອີ່ຫຼີດອ. ແຖມສາດມາແບບບັກແຮງໆ. ພໍສ້າງເພິ່ນຮຽບຮ້ອຍແລ້ວເນາະ ນາງເນາະ ແລ້ວແລ້ວເນາະ. ໂດຍ. ເອີ ເອົາ ມີແຕ່ວ່າເພິ່ນຈ່າຍແລ້ວບໍ່ເງິນ? ຈ່າຍເບິດແລ້ວ. ອໍ ບໍ່ຊຽງບໍ່? ໂດຍ ທາງບໍ່ຊຽງ. ມາຈ່າຍຮຽບຮ້ອຍແລ້ວເນາະ. ໂດຍ. ຈັກມື້ວ່າເພິ່ນບໍ່ໄດ້ມາວ່າປອບບໍ່? ຮະ? ຈັກມື້ຊ່າງເພິ່ນບໍ່ໄດ້ມາຊ່ວງໜຶ່ງຫັ້ນນະ? ອໍ ສອງມື້. ສອງມື້ບໍ່? ໂດຍ. ເອີ ເອົາ ແລ້ວບັດນີ້ນີ້ ຕີນເສົາໂຕທີ່ເຫຼືອນີ້ເພິ່ນຊິເອົາເກັບໄວ້ເຮັດຫຍັງບັດນີ້? ກໍຍັງບໍ່ຮູ້ຄືກັນ. ເອີ ຍັງບໍ່ຮູ້ວ່າຊິເຮັດແນວໃດຕໍ່ເນາະ. ໂດຍ. ມັນມີຢູ່ຈັກເສົານັ້ນນະ? ມີຈັກຕີນກໍ? ມັນມີຫ້າ. ເຫຼືອຫ້າບໍ່? ໂດຍ ອີກສີ່ ບ່າວຊຽງເພິ່ນຊື້ເບິດແລ້ວ. ອີກສີ່ເສົາ ອີກສີ່ນັ້ນນະ ເພິ່ນຊື້ໃຫ້ທາງນ້ອງຄຳດີບໍ? ຂ້ອຍບໍ່ຈື່ນຳແດ່ ຫາຊິເວົ້າຜິດ. ໂດຍ ທີ່ວ່າອັນບ່າວຊຽງໄປຖ່າຍບ້ານສະທຶມນະບໍ່? ແມ່ນບໍ່ນະ? ຄືຊິແມ່ນຢູ່ ຂ້ອຍບໍ່ຈື່. ຈັກບ້ານຫຍັງບຸພີ່ນ້ອງ ນ້ອງຄຳດີນີ້ ບ້ານສະທຶມຫຼືບ້ານຫຍັງບຸນີ້? ເອົາ ໂອເຄ ສະ ມີແຕ່ວ່າລຸງຂໍໂຕອັນເດີນທາງກັບກ່ອນນາງເອີຍ. ໂດຍ ກໍຂໍຂອບຄຸນ ຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີ ທີ່ເຂົ້າມາຮັບມາຊົມຄລິບນີ້ເດີ ແລ້ວກໍຂໍໃຫ້ເດີນທາງປອດໄພ ຂໍໃຫ້ພະເຈົ້າອວຍພອນ. ໂດຍ. ມາອີກແລ້ວພີ່ນ້ອງເອີຍ ບໍ່ຢຸດບໍ່ຢ່ອນຈັກເທື່ອເລີຍ. ມັນບັດແນວໃດອັນນີ້ເຮີ້ຍ? ມັນຊິບໍ່ປຽກເປ້ຍອີກຊະບໍ່ລະນີ້ ປອບເອີຍ. ແຊບພີ່ນ້ອງເອີຍ. ໂອເຄ ສະນາງ ເອົາ ສະບາຍດີເດີຫຼ້າເດີ. ໂດຍ ເອົາ ພີ່ນ້ອງເນາະ ມີແຕ່ວ່າລຸງກໍຊິຂໍໂຕກ່ອນ ບໍ່ໄຫວແລ້ວພີ່ນ້ອງເອີຍ ແລ່ນນຳຟ້ານຳຝົນ ກະລອກກະເດຍດີລໍ ຫາໝ່ອງບະໝ່ອງເຊົາບໍ່ມີເລີຍ ຝົນກໍໄດ້. ໂອ້ຍ ຍອມຮັບເລີຍພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ໃຫ້ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີ ສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນເນາະພີ່ນ້ອງເນາະ ທີ່ເຂົ້າມາຮັບມາຊົມກໍໄດ້. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.